ສະບາຍດີ ສະຫວັດດີພີ່ໆ FC ທຸກຄົນເນາະ. ມື້ນີ້ຊິພາເຂົ້າມາເບິ່ງນ້ອງຊາຍເພິ່ນ ເຮົາມາຫົດ ເພິ່ນຕຽມປູກ ສອນໃຫ້ເພິ່ນຕຽມປູກໃນໝາກຖົ່ວເນາະ ວ່າເພິ່ນຊິຮັກສາໄດ້ບໍ່ ຊິມາສອນວິທີເພິ່ນເນາະ ສອນໃຫ້ເພິ່ນປູກ ພໍໄດ້ຮູ້ຈັກ ບັດໃຫຍ່ມາພໍຊິໄດ້ຮູ້ຈັກປູກຫັ້ນປູກນີ້ແດ່ທຸກຄົນເອີຍເນາະ. ກໍຄືໂຕນີ້ເປັນໄຜ່ເນາະ ເລີ່ມເຂົ້າມາ ຕົ້ນໄຜ່ທຳມະດານີ້ແຫຼະ ແຕ່ວ່າເອົາມາກ້າເນາະ ກ້າຢາກໄດ້ຕົ້ນໄຜ່ ເພາະວ່າຢູ່ເຮືອນນີ້ບໍ່ມີຕົ້ນໄຜ່ ໄປຂໍເຂົາມາທຸກຄົນ. ອັນນີ້ກໍໄດ້ ເພື່ອຊິໄດ້ໝູ່ ມັນເຫຼືອໝູ່ຈູດຖິ້ມ ແລ້ວກໍເອົາມາຫົດນ້ຳເອົາ. ຕົ້ນໄຜ່ນີ້ກະ ຝົນບໍ່ຕົກສອງສາມມື້ແລ້ວທຸກຄົນ ແຕ່ເກົ່າກໍຫົດຕະຫຼອດ ມັນກໍເລີ່ມແຕກອອກແລ້ວ. ບໍ່ແມ່ນມັນຫຼາຍຕົ້ນເດ້ນີ້ ແຕ່ວ່າມັນເປັນໃບຊື່ໆ ມັນອອກງ່ານີ້ຕົ້ນດຽວນີ້ ເຫັນບໍ່? ນີ້ ມັນອອກງ່າຫັ້ນນະ ອອກແຕກອອກມາ ແລ້ວກະຕົ້ນນັ້ນສອງຕົ້ນ ສາມຕົ້ນ ຢູ່ນີ້ສາມຕົ້ນ. ນີ້ ຫົດຕະໄຄເນາະ ຕະໄຄນີ້ກໍແຊ່ໄວ້ແລ້ວເນາະ ແຊ່ໄວ້ປະມານສາມມື້ນີ້ແລ້ວ ເຫັນບໍ່? ມັນກໍແຕກຍອດອອກມາແລ້ວ ແຕກຍອດອອກແລ້ວທຸກຄົນ. ເອົາ ໃຜທີ່ເຂົ້າມາແລ້ວກະຂໍໜຶ່ງກຳລັງໃຈເດີພີ່ນ້ອງເດີ ໃຫ້ຫຼານນ້ອຍ ໃຫ້ນ້ອງນ້ອຍເພິ່ນໄດ້ມີກຳລັງໃຈສູ້ຕໍ່ ເຮັດວຽກເຮັດງານ. ເອົາ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ທ້າວຫຼອຍເນາະ ເພິ່ນຫົດໃນໝາກຖົ່ວນີ້ ເອົາລົງແລ້ວທຸກຄົນ ພາກັນປູກມື້ນະ ສອງຄົນກັບເພິ່ນ. ສຳສາແບບຝົນຕົກມາແຮງ ກໍພໍດີມັນແຕກອອກເລີຍທຸກຄົນ. ອັນນີ້ຄືເອົາເຟືອງຄຸມໄວ້ເດີ. ໝາກຖົ່ວຈະເປັນໝາກຖົ່ວຄ້າງ ໝາກຖົ່ວຍາວ. ອັນນີ້ຈະເປັນຄ້າງເກົ່າເນາະ ໂຕນີ້ ໃຜທີ່ຕິດຕາມບ່າວບາງກໍຊິຮູ້ຈັກເນາະ. ຕອນຕໍ່ໄປນີ້ບ່າວບາງກໍຈະປູກໃສ່ເນາະ ແລ້ວກໍໂຕຮ່ອງນີ້ບ່າວບາງກໍຈະແປງໃໝ່. ບັດນີ້ເຮົາເອົານ້ຳໃສ່ຮ່ອງອັນນີ້ເລີຍ ສະບາຍພີ່ນ້ອງ. ໃຫ້ເພິ່ນຫົດແຕ່ລະມື້ ແຕ່ລະມື້ນະທຸກຄົນ. ນີ້ ຕົວນີ້ກໍບ່າວບາງປູກໃສ່ແລ້ວເນາະ. ນີ້ເດ້ ຕົ້ນເກົ່າມັນ ອັນນີ້ຄືໃນມັນຫຼົ່ນແລ້ວ ມັນແຕກອອກເນາະ. ພໍດີບ່າວບາງເຫັນ ກໍເລີຍວ່າອັນນັ້ນ. ຕົວນີ້ຈະເປັນໃນອັນນີ້ ນີ້ ໃນຕົວນີ້ກໍໜ້າຈະເປັນຄືກັນເດ້ນີ້. ມັນຫຼົ່ນແຖວນີ້ນະ ນີ້ເຫັນບໍ່? ນີ້ມັນຫຼົ່ນ ນີ້ມັນເປັນນະ. ເບິ່ງ ດຽວບ່າວບາງປິດລົງນີ້ກ່ອນ. ໂອ້ ຫຼາຍ ທຸກຄົນ ເຍອະ ເຍອະ ເຍອະມາກເລີຍ. ໂອ້ ແຕນບໍ່ຈັກນີ້ ແມ່ນແຕນບໍ່ນີ້ລອຍ? ແມງອັນນະ ແມງແຂນລອຍ. ນີ້ ນີ້ ແມງແຂນນ້ອຍໆ ນີ້ ກົ້ນແຫຼມໆ ຮະ. ແມງແຂນປ່ານະ. ເອົາໄປຕຳແຈ່ວຄັກຢູ່ເດ້. ອັນນີ້ຄືອັນໃນອັນນັ້ນເດ້ ພາສາລາວເທິງເອີ້ນວ່າຫຍັງ? ຮູ້ຢູ່ບໍ່? ປາໄຫຼແຫ່ບໍ່? ແມ່ນບໍ່ ປາໄຫຼແຫ່? ເວົ້າຍາກນະ ພາສາລາວເທິງກໍໄດ້. ກໍຄືງານດອງທີ່ຜ່ານມາແລ້ວ ບ່າວບາງກໍໄປຖ່າຍເຂົານະທຸກຄົນ. ຫຼາຍໆຄົນກໍຖາມວ່າເຂົາເປັນອັນນັ້ນບໍ່ ຄົນລາວເທິງບໍ່? ກໍແມ່ນເນາະ ຄົນລາວເທິງ. ອັນນີ້ຄືມັນຕາຍແລ້ວເດ້ ກົກໝາກລະກໍນີ້ ປູກສາມສີ່ຕົ້ນບໍ່ເປັນ. ຕົວນີ້ກໍ ເຮົາກໍແຕກຍອດອອກ ສູງແຮງເດ. 2 ປີນີ້ແລ້ວເດ້ນີ້ ຍັງບໍ່ເປັນໝາກຢູ່ທຸກຄົນ. 2 ປີຍັງບໍ່ເປັນໝາກ. ຈະເບິ່ງນີ້ ຕົວນີ້ເປັນໝາກແລ້ວປີໜຶ່ງນີ້ ປີໜຶ່ງແລ້ວເປັນໝາກແລ້ວນີ້. ໝາກມາແລ້ວນີ້ ໝາກປີໜຶ່ງນີ້ນີ້. ເຫຼືອເຊື່ອບໍ່ທຸກຄົນ? ເອີຍ ແຕ່ວ່ານ້ອຍອີ່ຫຼີດອເນາະ ໝາກປີໜຶ່ງອັນນີ້ຮະ. ອັນນີ້ຄືຕົ້ນໝາກເພັດນີ້ເປັນຕົ້ນເກົ່າໝົດເລີຍທຸກຄົນ ຕົ້ນເກົ່າໝົດເນາະ. ຍັງບໍ່ມີເວລາຂຶ້ນໄປຕັດ ຊຸມນີ້ລົງໝົດ ມັນງຳ. ກະຊິໃຫ້ເພິ່ນປູກນະ. ນີ້ແມງແຄງທີ່ວ່າບາງເວົ້າ ກິ່ນມັນແຮງຢູ່ ແມງແຄງປ່າ ແຕ່ວ່າມັນແຕກຍອດແລ້ວເດ້ນີ້. ອັນນີ້ຫົດຕະຫຼອດນະທຸກຄົນ ມັນຍັງແຕກອອກນີ້ ບໍ່ໃສ່ແຕ່ຝຸ່ນເນາະ ຍັງແຕ່ຝຸ່ນຂີ້ງົວເອົາມາໃສ່. ກະຈັກຊິປູກຜັກອີ່ຫຍັງແຫຼະ. ອັນນີ້ຜັກກາດ ຜັກກາດຊິປູກ ຊິຊື້ເອົາຜັກສະຫຼັດ ແລ້ວກະຜັກບົ້ງ ແລ້ວກະຜັກຫອມນ້ອຍເນາະ ມາປູກ. ດຶງໄປໂລດຄັບ ດຶງໄປໂລດ ຢ້ານນ້ຳມັນດັນທາງພຸ້ນ ນ້ຳມັນອອກຊ້າໆ. ແປງກັບບ່າວນົງມື້ນັ້ນກະ ຈັກວ່າເປັນຈັ່ງໃດ ອອກຊ້າອີກບັດນີ້. ເບິ່ງໃນນ້ຳນີ້ ສ່ຳນີ້ ໄຫຼຈະລອດຈະລອດອອກ. ວ່າຊິງໄຂ ທີ່ເຂົາມາເຫັນ ແລ້ວກະເຂົາກະຂໍໄປປູກ ຫຼົກໃຫ້ເຂົາຫຼາຍຄົນເຕີບຢູ່ນະທຸກຄົນ ສອງສາມຄົນນະມາຂໍ ປັນເຂົາປູກນຳ ບໍ່ບາງກະໄດ້ ບໍ່ໄດ້ຂາຍ ບໍ່ໄດ້ຫຍັງດອກ. ທຳອິດຫັ້ນກໍຊິປູກຫຼາຍແບບຊີ້ນະ ໄປຊື້ໝູ່ເນາະ ຊື້ມາປະມານ 50 ພັນນີ້ແຫຼະ ຊື້ມາເທື່ອທຳອິດຕາຍ ເຈົ້າຂອງໄປໄຕ້ ຊື້ມາອີກເທື່ອທີສອງ ປູກເອງບາດນີ້ ຮັກສາເອງ ເກືອບຕາຍ ຫົດນ້ຳຕະຫຼອດເລີຍ. ແລ້ວກໍຖ້າມັນຕິດນີ້ແມ່ນວ່າບໍ່ຍາກທຸກຄົນ ຖ້າມັນຕິດນະ ມັນຕິດແລ້ວມັນແຕກອອກເອງນະ. ແຕ່ວ່າແຖວນີ້ບໍ່ບາງບໍ່ໄດ້ປູກ ແຕ່ກີ້ກໍປູກຫັ້ນແຫຼະ ແຕ່ວ່າມັນຕາຍແຖວນີ້ ມັນຕາຍກໍມີແຕ່ຫົດເອົາທັງຂ້າງນັ້ນ. ແຖວນີ້ກໍປູກຫົວຂ່າໃສ່ກັບ ຍັງແຕ່ຕົ້ນນີ້ ນີ້ຕົ້ນຂ່ານີ້ບໍ່ບາງຈະປູກເຕັມໝົດອັນນີ້. ດີໃຈພໍ່ແມ່ພີ່ນ້ອງເອີຍ ດີໃຈທີ່ເຮົາປູກແລ້ວ ເຫັນມັນຂຶ້ນແບບຊີ້ນະເນາະ ບໍ່ບາງກໍດີໃຈພໍ່ແມ່ພີ່ນ້ອງ. ບາງຄົນນະ ໂອ້ຍ ເພິ່ນບໍ່ຢາກປູກ ບໍ່ຢາກອີ່ຫຍັງເນາະ ມັນກໍຍາກແຫຼະ. ອັນນີ້ກໍຄືແມ່ພາປູກແຕ່ນ້ອຍພຸ້ນແຫຼະ ແລ້ວກໍຕິດເນາະ ລຶ້ງປູກມາເລີຍເນາະ. ລູກຫຼາຍຄົນກໍບໍ່ຄືກັນເດ້ທຸກຄົນ ບາງຄົນກໍມັກປູກ ບາງຄົນກໍບໍ່ມັກ ບາງຄົນກໍມັກແນວອື່ນເນາະ ມັນກໍຈະແຕກຕ່າງກັນໄປ. ນີ້ ອັນນີ້ຄືໝໍ້ນ້ອຍນີ້ກໍໜ້າຈະໂອເຄຢູ່ ເບິ່ງແລ້ວ ກໍໃຫ້ລາວລຶ້ງ ໃຫ້ລາວອັນນີ້ແຫຼະທຸກຄົນເນາະ. ມື້ໜ້າໄດ້ເຮົາໄປໃນເມືອງອີກ ຍັງຊິຊື້ໃນຜັກມາໃຫ້ລາວປູກ ໃຫ້ລາວຮັກສາ ຖ້າວ່າມັນເປັນໝາກເປັນຫຍັງກໍໃຫ້ລາວຂາຍ ພໍໄດ້ຊື້ຂະໜົມ ຢາກໄດ້ຊົງກໍເກັບເອົາແລ້ວກໍຂາຍເນາະ. ຄືແນວນີ້ນີ້ ບ່າວບາງຊື້ຊົງຊື້ອີ່ຫຍັງໃຫ້ກ່ອນ ກະບັດນັ້ນກະໃຫ້ລາວຫາຜັກຫາອີ່ຫຍັງມາຂາຍ ແລ້ວກະສົ່ງຄືນ ໃຫ້ເຂົາຮູ້ຈັກຫັ້ນນະ ຄວາມທຸກຄວາມຍາກຫັ້ນນະທຸກຄົນ. ບໍ່ຢາກໃຫ້ເງິນຟຣີໆເນາະ ໃຫ້ຟຣີໃຫ້ໄດ້ສ່ຳ 40-50 ພັນນີ້ ຄືໃຫ້ໄດ້ ແຕ່ວ່າຢາກໃຫ້ເຂົາຮູ້ຈັກແບບວ່າຄວາມທຸກຄວາມຍາກ ເພື່ອຊິໄດ້ເງິນມາແຕ່ລະບາດນະ ຍາກເນາະທຸກຄົນເນາະ. ອັນນີ້ຄືຜັກແປ້ງນົວເດີ ຜັກແປ້ງນົວນີ້ຝົນຕົກນີ້ແຕກອອກເລີຍ. ມີແຕ່ວ່າຊິເອົາຝຸ່ນມາໃສ່ບາດນີ້ເນາະ ຫຼັງຈາກທີ່ຝົນເລີ່ມຕົກມາຫຼາຍແລ້ວເດ້ ບ່າວບາງກໍຊິເອົາຝຸ່ນໃສ່. ອັນນີ້ລະວ່າມັນຊິຕາຍແລ້ວທຸກຄົນ ເຫັນບໍ່ ມັນນີ້ຄືນເສີຍ. ຍັງແຕ່ເທົ່ານີ້ແຫຼະ ປູກບັກຫຼາຍໆອັນ. ນີ້ ຕົວນີ້ເຫັນບໍ່ນີ້ ເຫັນບໍ່ນີ້ ຈົນຫ້າວ ຕາຍຈົນຫ້າວຕົວນີ້. ບ່າວບາງປູກເຕັມໝົດເລີຍເດ້. ຜັກອີ່ຫຍັງລະຕົວນີ້ ຜັກໂຫລະພາ ກິນກັບເຝີເດ້. ຜັກໂຫລະພານີ້ກໍ ໂອ້ ປູກຍາກແຮງເລີຍ ປູກຍາກຫຼາຍທຸກຄົນເອີຍ. ໄປ ດຽວເບິ່ງໝໍລອຍ ມາຖາມນຳກັນວ່າເຄີຍປູກບໍ່ແບບຊີ້ຢູ່ນະ? ເຄີຍປູກຢູ່ບໍ່ລອຍແບບນີ້ຫະ? ຫຶ? ເຄີຍບໍ່? ເຄີຍປູກ ເຄີຍຫົດນ້ຳແບບນີ້ຢູ່ບໍ່? ບໍ່. ນີ້ ຮັກສາເອົາເດີບັດນີ້. ໄດ້ເຊື່ອເພິ່ນຮັກສາເອົາທຸກຄົນ. ດຽວມັນຂຶ້ນຈັກໜ້ອຍໜຶ່ງກໍຍັງຕັດຄ້າງມາເຊີ ຕັດຄ້າງໄດ້ນີ້ ນີ້ຕັດໄມ້ແບບນີ້ ແບ້ມາແຕ່ປ່າພຸ້ນລະ. ຢ່າໄປຖົມມັນ ຢ່າໄປຖົມມັນ. ປູກໃສ່ໝົດເລີຍເດ້ນີ້ ແຖວນີ້ມີແຕ່ຫົດນ້ຳໄປຊື່. ຢ່າມັນລົງເລິກໂພດ ຢ່າມັນບໍ່ອອກ. ຂ້ອຍເດ້ທຸກຄົນ ໄອ້ນ້ຳນະ ໂອ້ຍ ແນວໃດວະນີ້ ຮະ ຂ້ອຍແຮງອີ່ຫຼີ ມີແຕ່ແບບນີ້ແຫຼະ ນີ້ມັນຍັງແຫ້ງ. ນ້ຳຂ້ອຍ. ອ້າວ ທຸກຄົນເອີຍ ຈັ່ງໃດກໍ ຂອບບຸນຂອບຄຸນເດີພີ່ນ້ອງທີ່ມາໃຫ້ກຳລັງໃຈ ແລະ ຕິດຕາມຕະຫຼອດມາພີ່ນ້ອງເອີຍ. ບ່າວບັງກໍຂອບຄຸນປ້າລຸງເອື້ອຍອ້າຍເໝິດທຸກຄົນທີ່ມາໃຫ້ກຳລັງໃຈເດີພີ່ນ້ອງ. ເຂົ້າສວນມື້ນີ້ກັບໝໍຫຼອຍ ຫົດກົກໝາກນີ້ເນາະ ຫົດເບ້ຍໝາກຖົ່ວເນາະ ເພື່ອຊິໄດ້ກິນໝ້າໃນອະນາຄົດເນາະ. ຫົວຊິງໄຄກໍຫົດໝົດເລີຍເດີ. ດຽວໃຫ້ເພິ່ນຫົດກ່ອນທຸກຄົນ ດຽວບ່າວບັງຈະຂຸດຕົວນີ້ອີກ ຂຸດໃຫ້ມັນເປັນໜານ ຊິສັບຖິ້ມໃນຕົ້ນອັນນີ້ ບັດປູກຍັງສະບາຍທຸກຄົນ.